ສະບາຍດີ, ມື້ນີ້ກະເປັນມື້ ຫຼືວ່າໂອກາດດີເນາະ ທີ່ເຮົາສອງຄົນ ບ່າວສັບກັບຫານເບິ້ນ ທີ່ໄດ້ພາກັນມາປັກເບັດປາຢູ່ແຄມນ້ຳຂອງເນາະ. ອັນນີ້ກະຄືພາບບັນຍາກາດທີ່ເຮົາກຳລັງເດີນທາງ ແລ້ວກະບ່າວສັບກະຈະຕັດມາຕອນເວລາເຮົາຂຶ້ນຝັ່ງເລີຍເນາະ. ອັນນີ້ກະຄືການລໍຄອຍເວລາໃຫ້ມັນຄ່ຳ ເພື່ອເຮົາຈະຄ່ອຍປັກເບັດເນາະ. ກ່ອນຊິມາປັກເບັດກະປະຊົມບັນຍາກາດລອບໆ. ນະ ອັນນີ້ກະຫຼິ້ນໂທລະສັບແກ້ຂ້າເວລາ. ເຫັນວ່າມື້ນີ້ບໍ່ເຫຼືອວ່າຊັ້ນ. ເຫຍື່ອທີ່ເຮົາໃຊ້ເນາະ ກະຄືເປັນເຫຍື່ອຂອງເຫຍື່ອເໝັນ ຖ້າຈະມາປັກປາກົດເດ. ອັນນີ້ຫານເບິ້ນກະຊິໄປອັນເບິ່ງວ່າບ່ອນໃດເປັນຕາປັກ ບ່ອນໃດບໍ່ເປັນຕາປັກວ່າຊັ້ນ. ເພິ່ນກະຈະໄປສຳຫຼວດກວດກາເບິ່ງ ເມື່ອຮອດເວລາແລ້ວກະໃຫ້ມັນໄດ້ປັກເລີຍວ່າຊັ້ນ. ບ່າວສັບກະຕັດຕໍ່ມາອີກບັນຍາກາດ ເບິ່ງບັນຍາກາດເນາະ ຢູ່ແຄມຂອງ ຢູ່ດອນແຄມຂອງ. ໂອ້ ບັນຍາກາດດີຂະໜາດ ຢາກບອກວ່າ ໂອ້ ຄັກຂະໜາດ ຄືວ່າຊື່ນໃຈເລີຍ ຄັນໄດ້ມາຊະນີ້ນະ ບ່າວສັບ. ຄືອັນນັ້ນກະຄືເຮືອຂອງພໍ່ແມ່ເນາະ ພໍ່ແມ່ປະຊາຊົນເຂົາເຂດນັ້ນ ເພິ່ນໄປຫາກິນ. ວິທີປັກຂອງເຮົາກະບໍ່ມີອີ່ຫຍັງມາກມາຍ ມີແຕ່ປັກຄືເພິ່ນປັກຫັ້ນແຫຼະ ແລ້ວກະທຳເລກະບໍ່ໄດ້ເວົ້າອີ່ຫຍັງມາກມາຍດອກພີ່ນ້ອງ. ປັກໄປ ຄັນມັນມີປາ ມັນຊິມາກິນເອງວ່າຊັ້ນ ຫານເບິ້ນວ່າ. ເຮົາກະຫານປັກໄປ. ມື້ນີ້ບ່າວສັບເປັນຜູ້ຂັດເຮືອມື້ນີ້ນະ. ປັກ ມື້ນີ້ພວກເຮົາກະປັກລ່ອງພີ່ນ້ອງເອີຍ ປັກລ່ອງຕາມນ້ຳຂອງນີ້ແຫຼະ. ຫາເບິ່ງພີ່ນ້ອງ ມາຍາມ ບັດມາຢາມ ວ່າມັນຈະໝານຫຼືບໍ່ໝານເນາະ. ຫາເບິ່ງ EP 2 ວ່າມັນຈະໝານຫຼືບໍ່ໝານ. ປັກເບັດແລ້ວກະບ່າວສັບກະມາຍິ້ມເປີຍໆ ຢູ່ບົກເຫັນແລ້ວນີ້ນະ ລໍຫາບັດມາຢາມ.